ເບຍລາວສົ່ງເສີມການປູກເຂົ້າດ້ວຍເຕັກນິກໃໝ່, ຕອນນີ້ມີ 400 ກວ່າຄອບຄົວເຂົ້າຮ່ວມ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ບໍລິສັດເບຍລາວ ສືບຕໍ່ຂັບເຄື່ອນໂຄງການສົ່ງເສີມການປູກເຂົ້າແບບຍືນຍົງ ໃນລະດູນາແຊງປີ 2025 ຫາ 2026 ພາຍຫຼັງສາມາດເກັບກ່ຽວຜົນຜະລິດເຂົ້າໄດ້ຫຼາຍກວ່າ 1,500 ໂຕນໃນປີຜ່ານມາ ເພື່ອນຳໄປເປັນວັດຖຸດິບໃນການຜະລິດເບຍພາຍໃນປະເທດ, ພ້ອມທັງຊ່ວຍສ້າງລາຍຮັບ ແລະ ຄວາມໝັ້ນຄົງໃຫ້ແກ່ຊາວນາລາວຢ່າງຍືນຍົງ. ໂຄງການດັ່ງກ່າວໄດ້ຮ່ວມມືກັບພາກສ່ວນກະສິກຳ ແລະ ຊຸມຊົນຊາວນາ, ໂດຍເນັ້ນການຜະລິດເຂົ້າໃຫ້ໄດ້ມາດຕະຖານ GAP ແລະ ອໍແກນິກ, ຄວບຄູ່ກັບການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ ຫຼື AWD ເພື່ອຊ່ວຍປະຢັດນ້ຳ, ຫຼຸດຜົນກະທົບຕໍ່ສິ່ງແວດລ້ອມ ແລະ ຟື້ນຟູຄຸນນະພາບຂອງດິນໃນໄລຍະຍາວ. ທ່ານ ສິດທິໄຊ ເກດຕະວົງ ກ່າວວ່າ, ເຕັກນິກ AWD ຖືເປັນຫົວໃຈຫຼັກຂອງໂຄງການ, ເນື່ອງຈາກສາມາດຊ່ວຍປະຢັດນ້ຳໄດ້ເຖິງ 30 ສ່ວນຮ້ອຍ ແລະ ຫຼຸດການປ່ອຍອາຍພິດເຮືອນແກ້ວໄດ້ເຖິງ 50 ສ່ວນຮ້ອຍ, ພ້ອມທັງຢືນຢັນວ່າ ບໍລິສັດຈະສືບຕໍ່ຂະຫຍາຍໂຄງການໃຫ້ກວ້າງຂວາງຫຼາຍຂຶ້ນໃນອະນາຄົດ. ປັດຈຸບັນ, ໂຄງການໄດ້ຂະຫຍາຍເນື້ອທີ່ການປູກຈາກ 16 ເຮັກຕາໃນໄລຍະເລີ່ມຕົ້ນ ມາເປັນຫຼາຍກວ່າ 600 ເຮັກຕາ, ຄວບຄຸມເຂດຫາດຊາຍຟອງ, ໄຊທານີ ແລະ ປາກງື່ມ, ເຊິ່ງມີຊາວນາເຂົ້າຮ່ວມກວ່າ 400 ຄອບຄົວແລ້ວ. ຜ່ານມາເຮົາກະເຮັດປູກເຂົ້າໜຽວທຳມະດາ ແລ້ວກະຂາຍຕາມທຳມະດາບ້ານເຮົາເນາະ, ແຕ່ວ່າມາເຂົ້າໂຄງການແລ້ວ ກະຖືວ່າມັນເຮັດໃຫ້ລາຍໄດ້ຂອງຄອບຄົວຫັ້ນດີຂຶ້ນເນາະ, ເຊັ່ນວ່າ ລາຄາຕະຫຼາດເປັນລາຄາມາດຕະຖານຂອງໂຄງການຊື້ ກະຕາມລະອຽດແທ້ກະແມ່ນລາຄາກິໂລໜຶ່ງ 15,000 ເນາະ, ເປັນເຂົ້າເມັດພັນ R3. ບາດນີ້ຕະຫຼາດມາດຕະຖານໂຕນີ້ມັນກະເຮັດໃຫ້ຊາວນາເຮົາຜະລິດເຂົ້າຂາຍໄດ້ຄາດໝາຍເນາະ, ເຊັ່ນວ່າລະດູຜ່ານມາເນາະ ຂ້າພະເຈົ້າກະໄດ້ເຂົ້າຢູ່ 9 ໂຕນ, 9 ໂຕນມາຂາຍລາຄາ 15,000 ກະຖືວ່າໄດ້ຢູ່ 140 ກວ່າລ້ານເນາະ. ຕອນນັ້ນກະເປັນລາຍໄດ້ຂອງຄອບຄົວທີ່ດີຂຶ້ນຈາກເຮົາປູກເຂົ້າໜຽວມາແຕ່ກ່ອນເນາະ. ປັດຈຸບັນນີ້ເຮົາກະຍັງດຳເນີນຕໍ່ປູກມາຕາມໂຄງການເພິ່ນທີ່ລະບຸໃຫ້. ປີນີ້ກະຄາດໝາຍຈະປູກໄດ້ຢູ່ປະມານ 10 ເຮັກຕາເນາະ, ແຕ່ໂຄຕ້າທີ່ເພິ່ນຊື້ເຂົ້າຫັ້ນກະເປັນເຂົ້າເມັດພັນ R3 ມັນກະປະມານຢູ່ 15 ໂຕນ ສະເພາະກຸ່ມເຮົາເນາະ. ກະຜ່ານມາຫັ້ນລະແມ່ນປູກຫຼາຍໄດ້ຫຼາຍຫັ້ນລະແມ່ນອີງໃສ່ ມັນຍັງບໍ່ທັນໄດ້ມີກຳນົດໃນການປູກວ່າຈະປູກຫຼາຍສ່ຳໃດ ໃຫ້ພວກທີ່ວ່າໄປປູກເຂົ້າຕົ້ມເບຍນະ. ບາດນີ້ໃນເມື່ອໄລຍະໜຶ່ງຜ່ານມານີ້ ປີກາຍນີ້ ຖືວ່າເຂົ້າອັນໄດ້ຫຼາຍ ຖືວ່າລົ້ນສາ ເພິ່ນກໍຄ່ອຍມີກຳນົດໃຫ້ປູກລົດລົງເນາະ. ໃນອັນນ່າ ຄາດໝາຍຕົວເລກກໍແມ່ນ 600 ເຮັກຕາ ລວມໃນໂຄງການເນາະ. ຕອນນັ້ນບ້ານນາລ່ອງເຮົາກະຊິຢູ່ປະມານຢູ່ 200 ເຮັກຕາ. ຜ່ານການເຂົ້າໂຄງການໂຕນີ້ເນາະ ກະຖືວ່າເຮັດໃຫ້ຊີວິດການເປັນຢູ່ໃນຄອບຄົວຂອງເຮົາອັນດີຂຶ້ນ, ມີລາຍໄດ້ດີຂຶ້ນເນາະ, ກະເປັນລາຍໄດ້ເປັນຫຼັກໆສ່ວນໜຶ່ງເນາະ ສະເພາະຊາວນາເຮົາ. ເມື່ອກ່ອນເຮົາຂາຍຈະບໍ່ໄດ້ເງິນເທົ່ານີ້ເນາະ, ປົກກະຕິນະ ເຂົ້າ 9 ໂຕນກະຊິໄດ້ບໍ່ເຖິງ 100 ເນາະ, ໄດ້ຢູ່ປະມານ 40 ກວ່າລ້ານ 50 ລ້ານເທົ່ານັ້ນແຫຼະ. ຜ່ານມາພວກເຮົາລະແມ່ນພາກັນນຳໃຊ້ນ້ຳອັນຢ່າງຫຼວງຫຼາຍ, ບັດນີ້ພວກເຮົາໄດ້ມາຮຽນຮູ້ກ່ຽວກັບປູກເຂົ້າສຳລັບແຫ້ງແລ້ວ ຖືວ່າເຮັດໃຫ້ການປ່ອຍນ້ຳໃສ່ນາ ກໍຖືວ່າພວກເຮົາບໍ່ໃຫ້ນ້ຳຫັ້ນຢູ່ຫຼາຍ, ບໍ່ໃຫ້ມີນ້ຳຫຼາຍ, ຖືວ່າເຮົາປ່ອຍໃຫ້ນາແຫ້ງ. ຫຼັງຈາກນັ້ນປ່ອຍນາແຫ້ງແລ້ວ ພະຍາດມັນກໍຈະບໍ່ແຊກຊ້ອນ ເຮັດໃຫ້ເຂົ້າພວກເຮົາແຕກກໍ. ເຮັດເຂົ້າປຽກສະຫຼັບແຫ້ງນີ້ ຖືວ່າໄດ້ຮັບຜົນດີຫຼາຍ, ເຂົ້າແຕກກໍ. ອັນສອງມາ ອາກາດກໍມີການເຂົ້າໃນນາເຮົາກໍຖືວ່າເປັນຕົ້ນທີ່ວ່າງາມເນາະ, ເຮັດໃຫ້ເຂົ້ານາພວກເຮົາໄດ້ຮັບປະສິດທິຜົນສູງ. ເພື່ອພາວະໂລກຮ້ອນ ພວກເຮົາກໍຖືວ່າການໃຊ້ນ້ຳນີ້ກໍປະຢັດຕົ້ນທຶນຫຼາຍເນາະ, ເພາະວ່າຄັນໃຊ້ນ້ຳຫຼາຍ ຖືວ່າຕົ້ນທຶນເຮົາກໍຈະສູງ. ດຽວນີ້ພວກເຮົາເຮັດສະຫຼັບແຫ້ງກໍຖືວ່າປະຢັດນ້ຳເນາະ, ປະຢັດນ້ຳຢູ່ບ່ອນໃດ? ຢູ່ບ່ອນວ່າເຂົ້ານາເຮົາຫັ້ນມັນຈະໄດ້ແຕກກໍ ແລ້ວມັນຈະງາມ, ເຮັດໃຫ້ເຂົ້ານາຂອງພວກເຮົາໄດ້ຮັບຜົນປະໂຫຍດຢ່າງຫຼວງຫຼາຍເນາະ, ເຮັດໃຫ້ຊາວນາຂອງພວກເຮົາມີຄວາມດີໃຈເນາະ ທີ່ວ່າໄດ້ເຮັດສະຫຼັບແຫ້ງນີ້. ຖືວ່າບົດຮຽນໂຕນີ້ເປັນອັນລ້ຳຄ່າໃຫ້ນຳກຸ່ມຊາວນາຂອງພວກເຮົາ ທີ່ວ່າໄດ້ປະຕິບັດໃຫ້ໄດ້ຕາມຄາດໝາຍ. ຖືວ່າ 1 ໄຮ່ເນາະ ປຽກສະຫຼັບແຫ້ງກໍຖືວ່າ 800 ກິໂລ. ພວກເຮົາກໍຖືວ່າໄດ້ຮັບປະສິດທິຜົນດີກ່ຽວແກ່ກັບການປູກເຂົ້າປຽກສະຫຼັບແຫ້ງ. ອັນນີ້ກໍເປັນນຳທາງບໍລິສັດເບຍລາວຂອງພວກເຮົາໄດ້ພາກັນຝຶກອົບຮົມເນາະ ເຮັດໃຫ້ກຸ່ມຊາວນາຂອງພວກເຮົາມີຄວາມປີຕິຍິນດີຕໍ່ໃນການເຮັດນາເນາະ. ກໍຖືວ່ານາຂອງພວກເຮົາກໍຖືວ່າ ກຸ່ມຊາວນາພວກເຮົາກໍຖືວ່າດີໃຈຫຼາຍ ກ່ຽວແກ່ກັບຜະລິດເຂົ້າເປັນສິນຄ້າເນາະ. ຖືວ່າບ້ານນາລ້ອງຂອງພວກເຮົາກໍຖືວ່າເປັນໃບໜ້າອັນໃໝ່ທີ່ວ່າໄດ້ຮັບໂຄງການໂຕນີ້ເນາະ ໂຄງການປຽກສະຫຼັບແຫ້ງນີ້ ເຮັດໃຫ້ພວກເຮົານີ້ໄດ້ຮັບຜົນສູງຢ່າງມາກມາຍເນາະ. ອັນນີ້ກໍຖືວ່າດີໃຈຫຼາຍ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.